ເກັບກ່ຽວເຂົ້າສຳເລັດພີ່ນ້ອງ ກໍຈະເຫຼືອໄວ້ແຕ່ຕໍ່ສ້າງເຂົ້າເນາະ. ກໍຈະມີທັງລົດແມັກໂຄ ແລ້ວກໍມີທັງລົດດຸດເນາະພີ່ນ້ອງເນາະ ມີສອງ. ສະບາຍດີ ສະບາຍດີພີ່ນ້ອງ, ມື້ນີ້ຄຳຫຼ້າຊິພາໄປເບິ່ງລົດແມັກໂຄເນາະພີ່ນ້ອງເນາະ. ເພາະວ່ານາທົ່ງນີ້ທີ່ວ່າຖືກນ້ຳຖ້ວມນະເນາະພີ່ນ້ອງ, ປີນີ້ເພິ່ນກໍເລີຍ ຫຼັງຈາກທີ່ວ່າເກັບກ່ຽວເຂົ້າເນາະ ສຳເລັດ ເກັບກ່ຽວເຂົ້ານາປີສຳເລັດແລ້ວ ແລ້ວເພິ່ນກໍໄດ້ຈ້າງລົດແມັກໂຄພີ່ນ້ອງ, ຈ້າງລົດແມັກໂຄມາປັບ ເພື່ອວ່າບໍ່ໃຫ້ນ້ຳເນາະ ບໍ່ໃຫ້ນ້ຳນີ້ໄຫຼຖ້ວມອີກໃນປີຕໍ່ໄປນະພີ່ນ້ອງ. ຄຳຫຼ້າຊິພາພີ່ນ້ອງໄປເບິ່ງນຳກັນວ່າເພິ່ນປັບແບບໃດ ເພິ່ນເຮັດແບບໃດເນາະ. ຄຳຫຼ້າກໍເບິ່ງຕັ້ງແຕ່ເຊົ້າໆພຸ້ນແຫຼະພີ່ນ້ອງເອີຍ, ແຕ່ວ່າມື້ນີ້ ບັດນີ້ຄຳຫຼ້າຊິພາພີ່ນ້ອງໄປເບິ່ງໃກ້ໆພຸ້ນເລີຍເນາະ, ໄປເບິ່ງນຳກັນພີ່ນ້ອງວ່າເພິ່ນເຮັດຈັ່ງໃດພີ່ນ້ອງ. ນີ້ກໍຈະເປັນສະພາບທົ່ງນາທີ່ວ່າພາຍຫຼັງທີ່ເກັບກ່ຽວເຂົ້າສຳເລັດພີ່ນ້ອງ ກໍຈະເຫຼືອໄວ້ແຕ່ຕໍ່ສ້າງເຂົ້າເນາະ, ແຕ່ວ່າເພິ່ນກໍຈະກຽມທຳນາປັງ ຫຼືວ່ານາແຊງ, ບ້ານຄຳຫຼ້າຈະເອີ້ນວ່ານາແຊງເດີພີ່ນ້ອງເອີຍ. ຫຼັງຈາກທີ່ເກັບກ່ຽວເຂົ້ານາປີສຳເລັດເສັດສິ້ນລຽບຮ້ອຍແລ້ວ ເພິ່ນກໍຈະທຳນາແຊງຕໍ່ເນາະ. ແລ້ວກໍນາທົ່ງນີ້ກໍເຄີຍຖືກນ້ຳຖ້ວມພີ່ນ້ອງ, ແລ້ວເຈົ້າຂອງນາເພິ່ນກໍໄດ້ວ່າຈ້າງ ຫຼືວ່າໄດ້ໃຫ້ລົດແມັກໂຄນີ້ແຫຼະເນາະ ມາຮັບເໝົາປັບພື້ນທີ່ ເພື່ອວ່າໃຫ້ເປັນເນື້ອທີ່ນາຄືເກົ່າຫັ້ນນະພີ່ນ້ອງ. ຈາກທີ່ວ່ານ້ຳຖ້ວມກໍຈະເອົາຫີນເນາະ ເອົາຫີນແຮ່ ເອົາກ້ອນຫີນ ແລ້ວກໍເອົາຊາກໄມ້ຫຍັງຕ່າງໆ ມາຖິ້ມໄວ້ທົ່ງນານະພີ່ນ້ອງ. ເພິ່ນກໍໄດ້ມາໃຫ້ລົດຫັ້ນປັບພື້ນທີ່. ໄປ ບັດນີ້ຄຳຫຼ້າຊິພາພີ່ນ້ອງ, ອັນນີ້ຄຳຫຼ້າເຊື່ອວ່າພີ່ໆເພື່ອນໆຄືຊິຈື່ໄດ້ເນາະວ່າ ນີ້ກໍຈະເປັນຄູກັນນ້ຳທີ່ທຳດ້ວຍໄມ້ພີ່ນ້ອງ, ທີ່ທຳດ້ວຍໄມ້ ແບບວ່າຈັ່ງໃດເກາະ ແບບປະຖົມປະຖານກ່ອນນະເນາະ, ແກ້ບັນຫາສະເພາະໜ້າໃນຊ່ວງທີ່ນ້ຳຫຼາກນ້ຳຫຼາຍຫັ້ນນະ, ເພິ່ນກໍໄດ້ເອົາໄມ້ມາເຮັດເປັນຄູກັນນ້ຳ, ແຕ່ກໍໄດ້ຮັບຜົນໄດ໋ພີ່ນ້ອງ, ເພາະວ່າຢ່າງໜ້ອຍນ້ຳກໍບໍ່ໄດ້ທະລັກເຂົ້າມານາຫຼາຍເກີນໄປຫັ້ນນະພີ່ນ້ອງເດ້. ພາຍຫຼັງທີ່ວ່ານ້ຳລົງແລ້ວກໍຊິຢູ່ໃນລະດັບນີ້ແຫຼະພີ່ນ້ອງເອີຍ, ກໍຊິຢູ່ປະມານນີ້. ອັນນີ້ກໍຈະເປັນນ້ຳ ເຫັນບໍ່ພີ່ນ້ອງ? ຕອນທີ່ວ່າລະດູແລ້ງນະ ກໍຈະນ້ອຍໆປະມານນີ້ແຫຼະ, ຍ່າງຂ້າມກະໄດ້ເນາະ. ແຕ່ວ່າພໍວ່າຝົນມາຫັ້ນນະ ຈັກເພິ່ນເອົາມາແຕ່ຊິໄດ້ນ້ຳເນາະ, ນ້ຳຫຼາຍແທ້ຫຼາຍວ່າເດ້ ຈົນວ່າຖ້ວມທະລັກເຂົ້າມາໃນນາພີ້ເດ້ພີ່ນ້ອງ. ນີ້ກໍຈະເປັນທີ່ວ່າເພິ່ນປັບມື້ເຊົ້າເນາະພີ່ນ້ອງ, ເພິ່ນປັບມື້ເຊົ້າໄດ້ປະມານ 3-4 ຊົ່ວໂມງພຸ້ນໄດ໋ພີ່ນ້ອງ, ກ່ອນຊິໄດ້ອັນສ່ຳນີ້ບໍ່ແມ່ນທຳມະດາເນາະ. ເບິ່ງຄືງ່າຍໆ ມີຄົນນັ່ງຢູ່ຫັ້ນ ແລ້ວລົດກໍງວາກໄປງວາກມາ ເປັນຕາຮັກຕາແພງແທ້ ໂອ້ ພີ່ນ້ອງ. ແຕ່ວ່າບໍ່ຮູ້ວ່າເພິ່ນຊິຕ້ອງໄດ້ໃຊ້ເງິນສ່ຳໃດເນາະ ກ່ອນຊິໄດ້ ກ່ອນເນື້ອທີ່ນາຈະເຂົ້າທີ່ເຂົ້າທາງຫັ້ນນະພີ່ນ້ອງ. ຄຳຫຼ້າກໍບໍ່ຢາກຍ່າງຫຼາຍເດ້ພີ່ນ້ອງ ເພາະວ່າຍ່າງແລ້ວພາບມັນບໍ່ນິ່ງບໍ່ງາມຫັ້ນນະ. ດຽວຄຳຫຼ້າຊິຖ່າຍໄປເປັນຈຸດເປັນຈຸດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳເນາະ. ອັນນີ້ກໍເປັນສາຍນ້ຳຂັນພີ່ນ້ອງ. ນີ້ກໍຈະເປັນຄັນຄູທີ່ລົດເພິ່ນແປງຂຶ້ນໄວ້ໃໝ່. ນີ້ກໍຈະເປັນຄູກັນນ້ຳເນາະ ທີ່ເຮັດດ້ວຍໄມ້ ແບບປະຖົມປະຖານ ແບບແກ້ໄຂຊ່ວງນ້ຳຫຼາກນ້ຳຫຼາຍຫັ້ນກ່ອນພີ່ນ້ອງ. ແລ້ວບັດນີ້ເພິ່ນກໍມາເຮັດຈົກເປັນ ເອົາໝາກຫີນອອກພີ່ນ້ອງ, ໝາກຫີນລົງມາໄວ້ໜ້ານີ້ບັກຫຼາຍໄດ໋. ແຕ່ຮູ້ສຶກວ່າດິນນີ້ຄືຊິງາມເລີຍພີ່ນ້ອງ, ເປັນຂີ້ຊາຍ ເປັນດິນແກມຕົມນະພີ່ນ້ອງ. ໂອ້ ຄືຊິງາມຄັກ. ອັນນັ້ນກໍເປັນເຈົ້າຂອງນາເພິ່ນເນາະ, ຊື່ວ່າອ້າຍບຸນລ້ຽງພີ່ນ້ອງ. ເດ້ ອັນນີ້ກໍຈະເປັນວິວທຳມະຊາດທົ່ງນານະ ຕອນແລງ. ເກັບກ່ຽວເຂົ້າແລ້ວໆ ແລ້ວກໍເຫຼືອແຕ່ຕໍ່ສ້າງເຂົ້າເນາະ. ບາງພື້ນທີ່ເພິ່ນກໍກຽມໃໝ່ ກຽມຕົກກ້າພີ່ນ້ອງ, ກຽມຕົກກ້າທຳນາປັງ ຫຼືວ່ານາແຊງຫັ້ນແຫຼະເນາະພີ່ນ້ອງເນາະ. ບ່ອນໃດທີ່ມີເງື່ອນໄຂເພິ່ນກໍຈະກະກຽມໄວ້ແລ້ວເມລັດພັນ ເພື່ອຈະຕົກເປັນເມລັດກ້າ. ແຕ່ວ່າປີນີ້ນີ້ຖືກຜົນກະທົບຫຼາຍໆໄດ໋ ຈາກນ້ຳຖ້ວມນີ້ນະພີ່ນ້ອງ. ທົ່ງ ທົ່ງເໜືອຫັ້ນກໍ ເພິ່ນກໍໃຊ້ລົດແມັກໂຄນີ້ແຫຼະ ປັບສຳເລັດແລ້ວພີ່ນ້ອງ. ແຕ່ວ່າກຳລາບໍ່ໄດ້ໄປຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ອັນນີ້ກໍຈະເປັນສາຍນ້ຳນ້ອຍໆ ສາຍນ້ຳເລັກໆເດ້ ເຫັນບໍ່ພີ່ນ້ອງ? ຈາກທີ່ວ່ານ້ອຍໆແບບນີ້ນະ ພໍເຖິງເດືອນ 8 ເດືອນ 9 ນະ ປາດໂທ້ ເອົາມາແຕ່ຊິໄດ້ ຄວາມນ້ຳຫຼາຍນະ ລຸລັງທັງເທມາພີ່ນ້ອງເອີຍ. ກຳລາກໍຍັງວ່າ ເອີ ຢ່າແບບນີ້ແຫຼະເນາະ ຜູ້ເຖົ້າຜູ້ແກ່ເພິ່ນວ່າເນາະ ຢ່າເຊື່ອຟ້າຍາມຝົນພີ່ນ້ອງ ແລ້ວກໍຢ່າເຊື່ອຄົນຍາມຮັກພີ່ນ້ອງ ແມ່ນບໍ່? ແມ່ນຄືກຳລາວ່າບໍ່? ຕອນຮັກກັນໃໝ່ໆນີ້ ນ້ຳຕົ້ມຜັກກໍວ່າຫວານໄດ໋ພີ່ນ້ອງ ແມ່ນບໍ່? ພໍຮັກໄປນານໆແລ້ວ ໂອ້ຍ ປ່ຽນຈາກຫວານກໍກາຍມາເປັນຂົມເປັນຂື່ນໄປລະໄດ໋ເນາະພີ່ນ້ອງເນາະ. ຈາກທີ່ເຄີຍຍ່າງເກາະແຂນເກາະມືກັນກໍ ໂອ້ຍ ຍ່າງຫ່າງກັນປານແມັດພຸ້ນແຫຼະພີ່ນ້ອງ. ໄປເບິ່ງໄກໆເນາະພີ່ນ້ອງເນາະ. ໄປມໍ່ລົດແລ້ວກໍຂີ້ຢ້ານເນາະພີ່ນ້ອງເນາະ. ຢູ່ໃກ້ໆພຸ້ນ ເບິ່ງດູ ລາວຂັດມີດໄວ້ເດ້ພີ່ນ້ອງ. ຍິ້ມແດ່ແມ່. ອັນນີ້ເຈົ້າຂອງນາເດີພີ່ນ້ອງ ໃຈດີເດີພີ່ນ້ອງເອີຍ. ສະຫາຍຫຼາຍເນາະ. ເຂົາເຈົ້າໄລ່ເປັນຊົ່ວໂມງຫຼາຍເລື່ອງ ແຕ່ວ່າສັນຍານເພິ່ນບໍ່ຄ່ອຍດີປານໃດ. ກໍຈະມີທັງລົດແມັກໂຄ ແລ້ວກໍມີທັງລົດດຸດເນາະພີ່ນ້ອງເນາະ. ມີສອງຄັນທີ່ເຂົາເຈົ້າເຮັດວຽກນຳກັນ. ທາງນີ້ກໍໄດ້ຢູ່ເນາະພີ່ນ້ອງເນາະ ທາງນີ້ກໍໄດ້ຢູ່. ພີ່ນ້ອງເບິ່ງລົດແມັກໂຄທຳງານ. ເຮືອນຫຼັງນັ້ນກໍຈະເປັນເຮືອນຂອງຄົນລາວທີ່ວ່າເພິ່ນໄປຢູ່ຕ່າງປະເທດພີ່ນ້ອງ. ແລ້ວພໍເພິ່ນກະສຽນຫັ້ນນະເນາະ ພໍເພິ່ນໄດ້ອັນນັ້ນ ໄດ້ເງິນກະສຽນ ເບ້ຍລ້ຽງຜູ້ສູງອາຍຸນະພີ່ນ້ອງ. ແລ້ວເພິ່ນກໍກັບມາຢູ່ປະເທດລາວໄດ໋. ແຕ່ເພິ່ນມີຄວາມສຸກເດີພີ່ນ້ອງ ເພິ່ນໄດ້ເມຍສາວນ້ອຍພີ່ນ້ອງເອີຍ. ອັນນີ້ແຫຼະເພິ່ນວ່າເນາະ ຄວາມສຸກບັ້ນປາຍຊີວິດຂອງຄົນເຮົານະເນາະ ມັນແຕກຕ່າງກັນເດ້ພີ່ນ້ອງ. ບາງຄົນກໍຢາກຢູ່ນຳລູກນຳຫຼານເນາະ ແຕ່ວ່າບາງຄົນກໍຢາກຢູ່ມີຄວາມສຸກໃນແບບຂອງຕົວເອງຫັ້ນນະ. ແລ້ວກໍໄດ້ເມຍສາວນ້ອຍເດ້ພີ່ນ້ອງ ແລ້ວກໍມາສ້າງເຮືອນຫໍຢູ່ນີ້. ຄຳຫຼ້າກໍຍັງວ່າ ໂອ້ຍ ເປັນຕາອິດສາລາວເດ້ ເປັນຕາອິດສາລາວທີ່ລາວ ທີ່ວ່າຈັ່ງໃດ ລາວເຮັດຕາມທີ່ໃຈລາວ ລາວຫວັງລາວຄິດຫັ້ນນະເນາະ. ລາວບໍ່ແຄຄວາມຮູ້ສຶກຜູ້ໃດຫັ້ນນະ ແຕ່ວ່າ ຂໍແຕ່ວ່າ ແຕ່ຄຳຫຼ້າເຊື່ອວ່າລາວກໍ ເພາະວ່າລາວຫັ້ນໄດ້ຍິນຄຳວ່າ ຄຳໜຶ່ງວ່າເມຍລາວຫັ້ນບໍ່ມີແລ້ວພີ່ນ້ອງ ມີແຕ່ລູກກັບຫຼານນະ. ລາວກໍເລີຍເລືອກທີ່ຈະມາຢູ່ ໂອ້ຍ ປິ່ນມາແລ້ວ ເອົາ ໂອ້ຍ ຈົນວ່າຕົກກະໄຈໝົດ. ເບິ່ງລົດແບັກໂຄນຳກັນ ຫາວ່ານັ່ງແທ້ນັ່ງວ່າ ຈັກວ່າປະທາງກ້ອງໃຫ້ເຂົາເຈົ້າເບິ່ງກໍບໍ່ຮູ້ໄດ້ນີ້ພີ່ນ້ອງ. ໂອ້ ຄຳຫຼ້າກໍໝັ້ນໃຈຂະໜາດເລີຍ ນັ່ງຢູ່ນີ້ນະພີ່ນ້ອງ. ລົດຊ້ອນລົດເນາະຕອນນີ້ເນາະ ປະມານນີ້ເນາະ. ກໍບໍ່ຮູ້ວ່າຊິແລ້ວມື້ນີ້ບໍ່ພີ່ນ້ອງເນາະ ບໍ່ຮູ້ວ່າຊິແລ້ວມື້ນີ້ບໍ່ ເພາະວ່າເພິ່ນຄືຊິໄລ່ເປັນຊົ່ວໂມງເດ້ພີ່ນ້ອງ. ສ່ວນຫຼາຍເຂົາເຈົ້າເຮັດວຽກມື້ນີ້ ເຂົາເຈົ້າມັກໄລ່ເປັນຊົ່ວໂມງເນາະ. ຖ້າເຈົ້າເຮັດ ວ່າຈັ່ງໃດກໍ ຫຼືວ່າເໝົາຫັ້ນນະພີ່ນ້ອງ ເປັນການມອບເໝົາຫັ້ນນະ. ຖ້າແລ້ວໄວກໍສຸດແລ້ວເນາະ ແຕ່ວ່າຖ້ານານແລ້ວກໍເລື່ອງຂອງ ໂອ້ຍ ພີ່ນ້ອງ ເສຍທີແຕ່ກ້ອງຄຳຫຼ້າມັນຢາກມືດ. ຈັ່ງໃດກໍຝາກຕິດຕາມເດີພີ່ນ້ອງເດີ. ເດ້ ນີ້ກໍເປັນພື້ນທີ່ນາທີ່ເພິ່ນດັດປັບສຳເລັດເນາະ. ຕອນນີ້ກໍປະມານ 2 ໂມງກວ່າໆນີ້ແຫຼະພີ່ນ້ອງ ບ່າຍ 2 ນີ້ນະ. ແຕ່ວ່າອາກາດນີ້ໜາວໆເດ້. ເບິ່ງ ຄຳລາບໍ່ຮູ້ວ່າຊິປິ່ນກ້ອງໜ້າມາໃສ່ຕົວເອງແນວໃດ ເພາະວ່າບໍ່ໄດ້ເນາະພີ່ນ້ອງເນາະ. ຄັນຖ່າຍວິດີໂອແລ້ວກ້ອງນີ້ຈະປິ່ນມາຫາຕົວເອງບໍ່ໄດ້. ຄຳລາກໍບໍ່ເຂົ້າໃຈ. ຄຳລາໃຫ້ເບິ່ງແບບອ້ອມລອບຂອງພື້ນທີ່ນາເລີຍ. ໂອ້ຍ ພີ່ນ້ອງເອີຍ ຊິໃຫ້ເບິ່ງແບບຈຸໃຈເລີຍເດີພີ່ນ້ອງ. ວ້າວ ຫຼືວ່າຊິຍ່າງໄປທາງນັ້ນບໍ່ພີ່ນ້ອງ? ຄັນວ່າໄປທາງນັ້ນແລ້ວມັນໜ້າຈະມືດເນາະ. ເມື່ອກີ້ຄຳລາປິ່ນໄປກໍມືດເດ້. ດຽວເຈົ້າຂອງນາເພິ່ນກໍຕິດຕາມການເຮັດງານເນາະ. ຕອນນີ້ນີ້ບໍ່ຮູ້ວ່າໝາກຫີນກັບຂີ້ດິນນັ້ນປົນກັນເບິດ ແຕ່ວ່າບາດຊິເຫັນກໍຄືຕອນທີ່ເຮົາມາຄາດມາໄຖເນາະພີ່ນ້ອງເນາະ. ຂີ້ດິນກໍຈະຈົມ ໝາກຫີນກໍຈະຟູ ເວລາເຂົາເຈົ້າດຳນາມາກໍຈະເຈັບມືຫັ້ນນະພີ່ນ້ອງ. ກັບເນາະ ການເຮັດນານີ້ກໍໄດ້ ກ່ອນຊິໄດ້ເຂົ້າມາແຕ່ລະເມັດ ແຕ່ລະປັ້ນ ບໍ່ແມ່ນເລື່ອງງ່າຍໆ ພີ່ນ້ອງເອີຍ. ຕ້ອງຜ່ານການໃຊ້ເວລາ ຜ່ານການໃຊ້ແຮງງານເນາະ ໃຊ້ຕົ້ນທຶນທີ່ວ່າອັນສູງ ແລ້ວກໍມີຄວາມອົດທົນອີກໄດ໋ພີ່ນ້ອງ. ຄິດເບິ່ງຕັ້ງແຕ່ເລີ່ມແລກຈາກການຫວ່ານກ້າເນາະພີ່ນ້ອງເນາະ ຫວ່ານມະເລັດພັນຫັ້ນນະ ຈົນເຖິງການປັກດຳພີ່ນ້ອງ. ເອີຍ ຄຳລາຊິນັ່ງໄວ້ກ່ອນ ເພາະວ່າເມື່ອກີ້ນັ່ງແລ້ວຄືວ່າບໍ່ໝັ້ນໃຈຕົວເອງ. ແລ້ວກໍມາປັກດຳພີ່ນ້ອງ ມາປັກດຳຈົນເຖິງການໃສ່ຝຸ່ນເນາະ ແລ້ວກໍຫຼົກຫຍ້າ ອະນາໄມຫຍ້າຫັ້ນແຫຼະພີ່ນ້ອງ. ແລ້ວກໍມາເກັບກ່ຽວ ຈົນວ່າມານວດມາຕີ ແລ້ວກໍຈະມາສີເປັນຂ້າວທີ່ວ່າເຮົາໄດ້ມາໜຶ້ງມາກິນນະເນາະ. ປາໂທ້ ຜ່ານໃຊ້ເວລາປະມານ 3-4 ເດືອນພີ່ນ້ອງ ກ່ອນຈະໄດ້ກິນເຂົ້າແຕ່ລະເມັດກໍໄດ້ເນາະພີ່ນ້ອງເອີຍ. ສະນັ້ນເພິ່ນວ່າຊາວນານີ້ກໍເປັນອັນແຫຼ່ງ ເພິ່ນເອີ້ນວ່າກະດູກສັນຫຼັງຂອງມວນມະນຸດ ກໍແປວ່າແມ່ນພີ່ນ້ອງ. ເພາະວ່າຢູ່ປະເທດລາວເພິ່ນນິຍົມກັນໃນການບໍລິໂພກເຂົ້າເປັນອາຫານຫຼັກເດ້ພີ່ນ້ອງ ກໍຄືວ່າກິນເຂົ້າຫັ້ນນະເນາະ. ເຂົ້າເຈົ້ານີ້ກໍກິນຢູ່ ແຕ່ວ່າບໍ່ກິນຫຼາຍຫັ້ນນະພີ່ນ້ອງ ແຕ່ສ່ວນຫຼາຍກໍຈະກິນເຂົ້າໜຽວເນາະພີ່ນ້ອງເອີຍ. ໂອ້ຍ ລົດອັນນ່າ ລົດປິ່ນພີ່ນ້ອງ ລົດປິ່ນກໍມີແລ້ວພີ່ນ້ອງເນາະ. ປິ່ນໄປທາງນັ້ນລະພີ່ນ້ອງ ປິ່ນໄປທາງນັ້ນລະ. ໂອເຄ ໂອເຄ ຂອບຄຸນພີ່ໆເພື່ອນໆ ຂອບຄຸນທຸກທ່ານທຸກບ້ານເດີ ທີ່ໃຫ້ກຽດຕິດຕາມຮັບຊົມວິດີໂອນີ້. ກໍຄຳລາພາພີ່ໆເພື່ອນໆມາເບິ່ງລົດແມັກໂຄປັບພື້ນທີ່ນາພີ່ນ້ອງເອີຍ. ຝາກກົດໄລ ກົດແຊ ກົດໄລ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ຊ່ອງແພງຄຳລາດ້ວຍເດີພີ່ນ້ອງ ເພື່ອໃຫ້ຄຳລາມີກຳລັງໃຈໃນການສ້າງຄລິບໃໝ່ໆ ມາຝາກມາຕ້ອນພີ່ນ້ອງໃຫ້ໄດ້ເບິ່ງໄດ້ຊົມເນາະ. ຝາກກົດໄລກົດແຊດ້ວຍນະຄະ. ຂໍໃຫ້ທຸກທ່ານທຸກບ້ານຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆ ໝົດທຸກຜູ້ທຸກຄົນນະຄະ. ບາຍບາຍ ໂຊກດີເດີ.